ສະບາຍດີເນາະ. ມື້ນີ້ເຮົາມີທ່ານຖາມມາວ່າ ການຕໍ່ຄອດເນາະ ຕໍ່ແບບໃດ. ເຊິ່ງມື້ນີ້ເຮົາຊິມາເຮັດຄລິບໃຫ້ບັນດາທ່ານໄດ້ເປັນແນວທາງໃນການຕໍ່ເນາະ. ແລະ ນີ້ຄືໜ້າຕາຂອງຄອດເນາະ ເຊິ່ງເຮົາຈະໃຊ້ພາວເວີໂຕດຽວເນາະ ຄຸມທັງເບສທັງກາງແຫຼມເນາະ. ເຮົາມາເບິ່ງວ່າທາງເບື້ອງຫຼັງຂອງຄອດນີ້ຊິມີຫຍັງແດ່ ຊິມີຮູຫຍັງແດ່ເນາະ. ເຊິ່ງໃນຫັ້ນຈະມີຮູສັນຍານອິນພຸດ ກໍຄືສັນຍານເຂົ້າເນາະ ອິນພຸດເຂົ້າເນາະ ເຊິ່ງຕໍ່ມາແຕ່ມິກເຊີ ແລ້ວກໍມີສັນຍານເອົາພຸດເບສ ນີ້ໂລນີ້ເປັນເບສເນາະ ແລ້ວກໍມີກາງແຫຼມເນາະ ເຊິ່ງອັນນີ້ເປັນສັນຍານເອົາພຸດເປັນອອກເບິດເນາະ. ອັນນີ້ເປັນເບສ ມີເບສກາງແຫຼມເນາະ. ແລ້ວກະມັນມີອີກເບື້ອງໜຶ່ງເນາະ ກໍມີຮູແບບດຽວກັນ ມີຕົວໜັງສືອີ່ຫຍັງຕ່າງໆ ມີສັນຍະລັກຄືກັນເລີຍເນາະ ເຊິ່ງມັນຈະເປັນເບື້ອງຊ້າຍເບື້ອງຂວາເນາະ ມີຮູໂລມິດໄຮຄືກັນເນາະ. ແລ້ວກໍເຮົາກໍມາເບິ່ງທາງຫຼັງຄອດນີ້ວ່າເຮົາຊິກຳນົດໃຫ້ມັນເປັນສາມທາງບໍ່ ຫຼືຊິເປັນສອງທາງເນາະ. ຕາມຮູບທີ່ທາງໜ້າຈໍເຮົານີ້ເນາະ ຊູມເຂົ້າໄປຈັກໜ່ອຍ ມັນຈະຂຽນວ່າສະເຕຣິໂອສາມທາງ ສະເຕຣິໂອສອງທາງເນາະ. ເຊິ່ງເຮົາສາມາດກຳນົດໄດ້ຢ່າງອິດສະຫຼະເນາະ ວ່າເຮົາຊິກຳນົດໃຫ້ເປັນສອງທາງ ຫຼື ສາມທາງເນາະ. ເຊິ່ງຖ້າກຳນົດເປັນສອງທາງ ກໍຄືຕ້ອງກົດຕຸ່ມທາງລຸ່ມນີ້ເນາະ ຕາມຮູບທີ່ເຮົາເຫັນທາງລຸ່ມ ກົດລົງ ຕົວເບື້ອງຊ້າຍມືນີ້ກົດລົງ ເບື້ອງຂວາມືນີ້ຄືປະໄວ້ແບບນີ້ເນາະ ຄືເຮົາເຫັນເນາະ ເປັນຕາມຮູບພາບທີ່ເຂົາໃຫ້ມາເນາະ. ເຮົາມາປ່ຽນມຸມກ້ອງເນາະ ໃຫ້ແນມເຫັນເນາະວ່າຮູບມັນຊິເປັນແບບນີ້ ນີ້ ແບບນີ້ເນາະ. ເຮົາກົດເບື້ອງໜຶ່ງລົງ ເບື້ອງໜຶ່ງຈະສູງຂຶ້ນເນາະ ແບບນີ້ ປະມານນີ້ເນາະ. ທີນີ້ຄັນເຮົາຈະມາເຮັດເປັນສາມທາງ ກໍຄືເຮັດຕາມຮູບແບບທີ່ຮູບເຂົາໃຫ້ມານີ້ເນາະ ຕົວເທິງນີ້ເນາະ. ສອງທາງນີ້ເປັນຕົວລຸ່ມເນາະ ແລະ ເບື້ອງຊ້າຍທີ່ເຮົາຈະເອົາມາຕໍ່ອີກເນາະ ຕ້ອງເປັນແຈັກ XLR ເນາະ ເຖິງຈະໃຫ້ສຽງມັນຈັ່ງຊິດີເນາະ. ຕໍ່ແບບໃດທາງໃນມັນ ເຮົາມາໄຂເບິ່ງນຳກັນເນາະວ່າ ຢູ່ທາງໃນຊິມີການຕໍ່ແບບໃດເນາະ ເຮົາມາໄຂເບິ່ງນຳກັນເລີຍເນາະ. ນີ້ເນາະ ຢູ່ທາງໃນນີ້ມັນຈະເປັນແບບນີ້ເນາະ ເຊິ່ງມັນຈະມີໝາຍເລກບອກຢູ່ໃນບ່ອນຫົວແຈັກເນາະວ່າ 1 2 3 ເນາະ. ເບື້ອງນີ້ກໍມີຄືກັນເນາະ ມັນມີໝາຍເລກຄືກັນ ເວລາເຮົາສຸບເຂົ້າເລກດັ່ງກ່າວ ມັນຈະເຊິ່ງກັນເລີຍເນາະ 1 2 3 ເຊິ່ງກັນເລີຍເນາະ ຕາມແບບງ່າຍໆເນາະ ສັງເກດງ່າຍໆ. ແລ້ວກໍມາເບິ່ງສາຍທີ່ເຮົາຕໍ່ອີກ ຕ້ອງເປັນແບບສາຍ ທາງໃນມັນຈະມີອັນນັ້ນນະ ສາມສາຍເນາະ ໜຶ່ງໃນຫັ້ນຈະເປັນກາວເນາະ. ຖ້າສົມມຸດເວລາເຮົາຕໍ່ໝາຍເລກຕ້ອງເຊິ່ງກັນເນາະ ໜຶ່ງເຊິ່ງໜຶ່ງ ສອງເຊິ່ງສອງເນາະ ສີຂາວເຊິ່ງສີຂາວ ສີແດງເຊິ່ງສີແດງເນາະ. ຖ້າສົມມຸດວ່າມັນມີສີແບບນັ້ນເນາະ ຈຶ່ງຖືກເນາະ. ສົມມຸດວ່າເຮົາຕໍ່ສະຫຼັບເຟສນີ້ ກໍຄ້າຍໆຄືແບບເຮົາສະຫຼັບເຟສສັນຍານນັ້ນເອງເນາະ ຄ້າຍໆຄືຕໍ່ລຳໂພງບໍ່ຖືກ ກໍແບບດຽວກັນເນາະ ລັກສະນະຄ້າຍໆຄືກັນເນາະ. ເວລາເຮົາໄປເປີດກໍອາດຈະມີເຟສກັນເນາະ ສຽງຈະເຟສກັນ. ຫຼັງຈາກທີ່ເຮົາມາເບິ່ງວ່າທາງໃນສາຍມັນຕໍ່ແບບໃດແລ້ວ ເຮົາຈະມາຕໍ່ເຂົ້າຄອດລອງເບິ່ງບາດນີ້ເນາະ ຕໍ່ພ່ວງເຂົ້າມິກເຊີລອງເບິ່ງເນາະ. ນີ້ຄືສັນຍານຊ້າຍຂວາ ອອກມາແຕ່ມິກເຊີເນາະ ມາເຂົ້າຄອດ ຈະເອົາໄປສຽບໃສ່ຮູແມນຄອດຫັ້ນເນາະ ແມນ LR ແມນ LR. ສັງເກດເບິ່ງແມນ LR ເດີພີ່ນ້ອງເດີ ເບິ່ງເຊິ່ງຮູ ຕົວເອົາສັນຍານເອົາພຸດຂອງມິກເຊີເນາະ ຊູມກ້ອງເຂົ້າຊິໃກ້ໆ. ສ່ວນເຮົາມາໄລ່ນີ້ ໄລ່ມາເລື້ອຍໆ ສາຍມັນຈັ່ງບໍ່ງົງເນາະ. ໄລ່ມາ ໄລ່ມາ ໄລ່ມານີ້ຈະມາເຂົ້າທາງຫຼັງຄອດເນາະ ສັນຍານອິນພຸດຊ້າຍຂວາເນາະ. ທີນີ້ເຮົາມາຕໍ່ສາຍສັນຍານເອົາພຸດທັງສອງເບື້ອງເນາະ ທີ່ເຮົາກຳນົດໄວ້ຫັ້ນເນາະ ວ່າຊິເອົາເບື້ອງໃດເປັນເບສ ເບື້ອງໃດເປັນກາງແຫຼມ. ເບື້ອງນີ້ເຮົາຊິເອົາເປັນອັນນ່າ ກາງແຫຼມເນາະ ເບື້ອງນີ້ເຮົາຊິເອົາເປັນສຽງເບສເນາະ ໄປສຸບເຂົ້າຮູໂລນີ້ເນາະ. ຈາກນັ້ນເຮົາຈະເອົາສາຍສັນຍານໄປສຽບເຂົ້າສັນຍານອິນພຸດຂອງພາວເວີເນາະ ມັນຈະມີຂ້າງ A ຂ້າງ B ເນາະ ມີຊ້າຍຂວາ. ເຊິ່ງຂອງເຮົານີ້ຈະເອົາ ກຳນົດເອົາເປັນ A ໃສ່ເບສ B ໃສ່ກາງແຫຼມເນາະ ຫຼືວ່າທ່ານຈະໄປກຳນົດເອົາເອງແບບໃດກໍໄດ້ເນາະ ເອົາຂ້າງໃດເຮັດແນວໃດກໍໄດ້ເນາະ. ແຕ່ວ່າສິ່ງສຳຄັນຕ້ອງຈື່ສັນຍານເນາະ ວ່າອັນໃດເປັນເບສ ອັນໃດເປັນກາງແຫຼມ ເບື້ອງໃດເປັນເບສ ເບື້ອງໃດເປັນກາງແຫຼມເນາະ. ຈາກຫັ້ນແລ້ວເຮົາມາເຊັດຄ່າທາງຫຼັງມັນຕາມຄູ່ມືເຂົາໃຫ້ມາເນາະ ແຕ່ວ່າແອັມຂອງເຮົານີ້ເປັນແບບນີ້ເນາະ ໜ້າຕາຂອງເຮົາເນາະ ຂອງຍີ່ຫໍ້ NPT ເນາະ. ເຮົາຈະກົດໃຫ້ເຊັດໃຫ້ເປັນລະບົບສະເຕຣິໂອເນາະ ລົບຫຍັງຕ່າງໆກໍຕາມຄູ່ມືເນາະ. ສ່ວນແອັມຍີ່ຫໍ້ອື່ນກໍເຊັ່ນດຽວກັນເນາະ ຕ້ອງໄປກົດທາງຫຼັງ ຫຼືວ່າມັນມີຕຸ່ມກົດທາງໃດກໍຕ້ອງກົດໃຫ້ເປັນລະບົບສະເຕຣິໂອ ເພາະວ່າຈະໄດ້ແຍກໃຫ້ສັນຍານສອງທາງໄດ້ທຳງານອິດສະຫຼະເນາະ. ເຮົາມາເບິ່ງທາງເບື້ອງສະປີກເກີບາດນີ້ເນາະ ຂ້າງຕົວເຮົາກຳນົດໃຫ້ເປັນເບສກໍຕ້ອງເອົາເຂົ້າຕູ້ເບສເນາະ ເບື້ອງກາງແຫຼມກໍຕ້ອງໄປສຽບເຂົ້າຕູ້ກາງແຫຼມ ຕາມສັນຍານທີ່ເຮົາສຽບເຂົ້າທາງອິນພຸດ. ເຮົາມາເບິ່ງໜ້າຕາຂອງຄອດທີ່ຍັງອອກແຕ່ກ່ອງ ມັນຈະເປັນແບບນີ້ເນາະ ຍັງບໍ່ໄດ້ປັບຫຍັງ. ແລ້ວກະທັງມິກເຊີຄວງມາລຽບຮ້ອຍໝົດແລ້ວເນາະ ພາວເວີຄົບແລ້ວ. ມາເບິ່ງສັນຍານອິນພຸດທັງສອງເບື້ອງເນາະ ອັນນີ້ມັນຄືກັນເນາະ ມັນຈະແບ່ງເປັນສອງພາກ ຊ້າຍຂວາກັນເນາະ. ຊັ້ນແລ້ວເຮົາມາເບິ່ງຕຸ່ມທຳອິດເນາະ ເອົາເປັນພາສາບ້ານເຮົານີ້ແຫຼະ ມັນຈັ່ງເຂົ້າໃຈງ່າຍໆເນາະ. ຕຸ່ມທຳອິດເນາະ ຕົວນີ້ເລັ່ງມອນໄດ້ ຕົວເປັນສັນຍານອິນພຸດເນາະ ເລັ່ງມອນສັນຍານອິນພຸດເນາະ. ແລ້ວກໍຕຸ່ມທີສອງນີ້ເປັນຕັດຄອດເບື້ອງໂລເນາະ ເບື້ອງໂລ ຕັດຄອດເບື້ອງໂລນີ້ມັນຈະມີຄວາມຖີ່ຫຼາຍໆເນາະ ຕາມທີ່ເຂົາໃຫ້ມາແຫຼະເນາະ. ດຽວເຮົາມາຕັດ ເຮົາໄປຮູ້ຈັກກ່ອນວ່າມັນມີຕຸ່ມຫຍັງແດ່ນີ້ເນາະ. ຕຸ່ມທີສອງເນາະ ເຮົາກຳນົດໄວ້ຕົວນີ້ເນາະ. ແລ້ວກໍຫຍັບມາອີກ ເປັນຕຸ່ມທີສາມ ເຮົາສາມາດປັບຄອນໂທນເປັນກາງແຫຼມຕົວນີ້ເນາະ ຈະມີຄວາມຖີ່ຕ່າງໆກໍຢູ່ໃນນີ້ແຫຼະເນາະ. ເຮົາສາມາດປັບໄດ້ອິດສະຫຼະຕົວນີ້ກໍເນາະ ຕຸ່ມທີສາມນີ້ກໍເນາະ ເຮົາສາມາດປັບຕາມຜູ້ມັກ ມັກຈາດຈ້າໄປໄດ້ກໍລອງເບິ່ງກັບຕູ້ຫັ້ນແຫຼະເນາະ ເບິ່ງ ມັນຈັ່ງຊິຮູ້ຈັກຄັກເນາະ ປັບໂລດບໍ່ເປັນຫຍັງ. ແລ້ວກໍຕົວນີ້ເປັນໂຕເລັ່ງສຽງເອົາພຸດເນາະ ຂອງເບສ ແຕ່ຕົວນີ້ເປັນເອົາພຸດສຽງກາງແຫຼມ ວ່າເຮົາກຳນົດເປັນສອງທາງເລີຍເນາະ. ປັບອັນນີ້ກ່ອນ ຕົວນີ້ເປັນສຽງແຫຼມເນາະ ໃນກໍລະນີເຮົາເຮັດເປັນສາມທາງ. ໃນກໍລະນີເນາະ ຫຍັບມາອີກຈັກໜ່ອຍ ຕຸ່ມນີ້ມັນມີໄຟຕິດເນາະ ເຮົາປິດໄວ້ຊະກ່ອນເນາະ ປິດໄວ້ທັງຕຸ່ມເລີຍເດີ ໃນບ່ອນເອົາພຸດແຕ່ລະອັນນີ້ເນາະ. ສ່ວນການປັບຫຍັງຕ່າງໆກໍແມ່ນຄືກັນເນາະ ທັງສອງເບື້ອງເນາະ. ແລ້ວກະມີຜູ້ຖາມມາວ່າ ພາວເວີນີ້ຂ້ອຍເປີດໜ້ອຍດຽວ ເພິ່ນວ່າເນາະ ເປີດໜ້ອຍໆ ເລກ 1 ເລກ 1 ເລກ 2 ຊີ້ເນາະ ແລ້ວໄປເລັ່ງມິກເຊີແຮງໆນີ້ກະສຽງບໍ່ດີຄືກັນເດີ ສຽງແຕກເດີ. ເນຍ ນີ້ວອລລຸມຂອງພາວເວີນີ້ເນາະ ລາງຄົນກໍເປີດສ່ຳນີ້ໄດ້ບໍ່ ກໍດັງຄືກັນນະ ຫາກເວລາເຮົາເລັ່ງມິກແຮງໆນີ້ສຽງແຕກເດ້ເນາະ. ພາວເວີນີ້ຕ້ອງປະມານ 12 ໂມງ ຫຼື ບ່າຍ 3 ເນາະ ອີງຕາມຍີ່ຫໍ້ເນາະ ບາງຍີ່ຫໍ້ກໍຕ້ອງໄດ້ເລັ່ງປະມານ 12 ໂມງເນາະ ເພາະວ່າມັນຈະມີແຮງຈີ່ ແຕ່ວ່າ ລາງຍີ່ຫໍ້ກໍເລັ່ງຈ້ຳນີ້ກໍບໍ່ຈີ່ເນາະ ຄືແບບຂອງເຮົານີ້ບໍ່ຈີ່ ບໍ່ມີຈີ່ເນາະ. ແລ້ວກໍເຮົາຈະມາຕັ້ງເອົາໄວ້ປະມານນີ້ເນາະ 3 ໂມງ ຫຼືຈະເອົາເລັ່ງຈ້ຳເລີຍກໍໄດ້ຂອງເຮົານີ້ເນາະ ແຕ່ວ່າບາງຍີ່ຫໍ້ກໍຕ້ອງໃຊ້ປະມານນີ້ເນາະ. ຂອງເຮົານີ້ເອົາຈ້ຳແບບນີ້ກໍໄດ້ ບໍ່ເປັນຫຍັງ ບໍ່ມີຈີ່ເນາະ. ມາເປີດເພງລອງເບິ່ງບາດນີ້ ສຽງມັນຊິເປັນແບບໃດເນາະ. ສ່ວນວ່າການປັບມິກເຊີເນາະ ຄ່າວໆເບື້ອງຕົ້ນນີ້ກໍຊິປະມານຕັ້ງໄວ້ທ່ຽງໄວ້ເລີຍເນາະ 12 ໂມງເນາະ ສຳລັບປຸ່ມທຸ່ມກາງແຫຼມນີ້ເນາະ. ສຽງຕົວໃດບໍ່ພໍເຮົາຈັ່ງໄປເພີ່ມເອົາ. ສ່ວນວ່າມັກທຸ່ມມັກແຫຼມມັກແບບໃດກໍໄປລອງປັບເອົາເອງເນາະ ຕົວນີ້ເນາະ ລອງໃສ່ຕູ້ໃຜຕູ້ມັນລອງເບິ່ງເນາະ. ທີນີ້ກັບມາຢູ່ໜ້າຄອດເນາະ ຫຼັງຈາກທີ່ເຮົາຮູ້ຈັກເບິດແລ້ວວ່າຕົວໃດເປັນຕົວໃດເນາະ ນີ້ເຮົາມາປັບລອງເບິ່ງເນາະ. ສຳລັບຂ້ອຍເນາະ ເຮົາຈະມາປັບຄອດຕົວເບສ ຂ້ອຍຊິຕັດປະມານ 130 ປາຍຫາ 140 ເນາະ ປະມານນີ້. ສຳລັບກາງແຫຼມເນາະ ກະປັບໄດ້ເສລີຄືກັນເນາະ ອີງຕາມເນາະ ແຕ່ຂ້ອຍຊິປະມານສ່ຳນີ້ເນາະ ສ່ຳນີ້. ແຕ່ວ່າທັງນີ້ທັງນັ້ນກະອີງຕາມຜູ້ມັກເນາະ ປັບລອງເບິ່ງເນາະ ຟັງສຽງເບິ່ງເນາະ ວ່າຊິເປັນແບບໃດເນາະ. ສ່ວນເບື້ອງນີ້ກໍແມ່ນປັບຄືກັນເນາະ ດຽວເຮົາມາເລັ່ງເບິ່ງເນາະ ກາງແຫຼມ ເບສ ສຽງປະມານ ປັບໄດ້ ປັບໄດ້ເນາະ. ສ່ວນການຕໍ່ ແລະ ປັບ ແນະນຳໄວ້ປະມານນີ້ສຳລັບມືໃໝ່ເນາະ. ທ່ານສາມາດແນະນຳ ຫຼື ຖາມໃຕ້ກ້ອງຄລິບໄດ້ເລີຍເນາະ. Fighting flames of fire, hang on to burning wires, we don't care. ເຮົາຈະຈົບຄລິບນີ້ດ້ວຍພາບບັນຍາກາດໃນຮ້ານເຮົາເນາະ ແລ້ວກະທ່ານໃດຢາກຈະຮູ້ຫຍັງເນາະ ຢາກຖາມຫຍັງກ່ຽວກັບເຄື່ອງສຽງເນາະ ທີ່ເຮົາຮູ້ເຮົາຈະເອົາມາຕອບໃຫ້ທ່ານ. ຄລິບໜ້າເຮົາມາເວົ້າເລື່ອງໄຟຟ້າ ແລະ ວົງດົນຕີ ກ່ຽວກັນຫຍັງເນາະ. ສຳລັບຄລິບນີ້ຂໍລາພີ່ນ້ອງໄປກ່ອນ.